ສະບາຍດີ, ຂ້ອຍເອງມີຊື່ວ່າ ນາງມຸກດາລິນ ມະນີບົດ ແລະ ຂ້ອຍເອງມີຊື່ວ່າ ນາງຕຸກຕາ ເຊຍຈັກ. ປັດຈຸບັນນີ້ພວກເຮົາກຳລັງສຶກສາຢູ່ທີ່ມະຫາວິທະຍາໄລສະຫວັນນະເຂດ ຄະນະພາສາ ແລະ ມະນຸດສາດ ພາກວິຊາສື່ສານມວນຊົນ. ຄຳວ່າສື່ສານມວນຊົນ ໝາຍເຖິງການຕິດຕໍ່ສື່ສານກັນໂດຍຜ່ານສື່ປະເພດຕ່າງໆສູ່ປະຊາຊົນ. ແຕ່ຖ້າຈະໃຫ້ແຍກອອກມາເປັນຄຳໆ, ຄຳວ່າສື່ໝາຍເຖິງຊ່ອງທາງໃນການຕິດຕໍ່ສື່ສານກັນ, ສານໝາຍເຖິງເນື້ອໃນ ຫຼື ຂໍ້ມູນຂ່າວສານທີ່ຈະນຳໄປເຜີຍແຜ່, ມວນຊົນໝາຍເຖິງກຸ່ມປະຊາຊົນ ຫຼື ກຸ່ມເປົ້າໝາຍນັ້ນເອງ. ພາກວິຊາສື່ສານມວນຊົນເປັນພາກວິຊາໜຶ່ງທີ່ນອນຢູ່ໃນຄະນະພາສາ ແລະ ມະນຸດສາດ ມະຫາວິທະຍາໄລສະຫວັນນະເຂດ, ເຊິ່ງຈະເນັ້ນສຶກສາກ່ຽວກັບທັກສະໃນການເປັນນັກສື່ສານມວນຊົນ. ຜູ້ສຳເລັດການສຶກສາສາມາດປະກອບອາຊີບໄດ້ຫຼາກຫຼາຍ ເຊັ່ນ ເປັນນັກຂ່າວ, ພິທີກອນ, ນັກໜັງສືພິມ, ນັກຈັດລາຍການໂທລະພາບ ແລະ ວິທະຍຸ, ຢູ່ເບື້ອງໜ້າ ແລະ ເບື້ອງຫຼັງລາຍການ, ບັນນາທິການ, ພະນັກງານປະຊາສຳພັນ, ຊ່າງພາບ, ສັງກັດໃນໜ້າວຽກຖະແຫຼງຂ່າວ ແລະ ວັດທະນະທຳສັງຄົມ ແລະ ອື່ນໆ. ສະບາຍດີ, ຂ້າພະເຈົ້າເອງຊື່ ສຸລິຍະຈັກ ພັນທຸລາດ ເຊິ່ງອາຍຸ 25 ປີ. ໃນເມື່ອກ່ອນໄດ້ສຶກສາຢູ່ທີ່ພາກວິຊາສື່ສານມວນຊົນ ລຸ້ນທີ 2 ຄະນະພາສາສາດ ມະຫາວິທະຍາໄລສະຫວັນນະເຂດ. ແຕ່ວ່າປັດຈຸບັນນີ້ກໍໄດ້ເຂົ້າໄປສອນຊ່ວຍໃນພາກວິຊາສື່ສານມວນຊົນ, ເຊິ່ງໃນຫຼັກສູດການຮຽນການສອນການຖ່າຍພາບ ແລະ ວິດີໂອ, ເຊິ່ງວ່າຈະເນັ້ນໃຫ້ນັກສຶກສາຮຽນຮູ້ກ່ຽວກັບທິດສະດີການນຳໃຊ້ກ້ອງ ຫຼືວ່າການລົງຕົວຈິງ, ການຝຶກຊ້ອມໃນການຖ່າຍພາບ ແລະ ວິດີໂອ. ສະບາຍດີ, ຂ້ອຍເອງມີຊື່ວ່າ ຄຳມະນີ ອຸ່ນຈັນ. ປັດຈຸບັນນີ້ກຳລັງສຶກສາຢູ່ທີ່ມະຫາວິທະຍາໄລສະຫວັນນະເຂດ ຄະນະພາສາ ແລະ ມະນຸດສາດ ພາກວິຊາສື່ສານມວນຊົນ ສາຂາໂຄສະນາ ແລະ ປະຊາສຳພັນ ປີທີ 3. ເຊິ່ງວ່າໃນຕອນນີ້ເອງເນາະ ຂ້ອຍກໍກຳລັງສຶກສາ ແລະ ກະເຮັດວຽກໄປພ້ອມ, ກໍຄືໄດ້ມາຈັດລາຍການວິທະຍຸຢູ່ທີ່ສະຖານີວິທະຍຸກະຈາຍສຽງແຂວງສະຫວັນນະເຂດ ລະບົບ FM 100.7 ເມກາເຮີດ. ມີຫຼາຍຄົນຖາມມາເນາະວ່າເປັນຫຍັງຂ້ອຍຄືມາເລືອກຮຽນສື່ສານມວນຊົນ, ກໍເພາະວ່າໃນສ່ວນຕົວຂອງຂ້ອຍເນາະ ຂ້ອຍມີຄວາມຝັນຕັ້ງແຕ່ນ້ອຍເລີຍວ່າຢາກເປັນນັກຈັດລາຍການວິທະຍຸ, ກໍເລີຍເລືອກທີ່ຈະມາຮຽນໃນສາຍນີ້ ເພາະວ່າໃນສາຍນີ້ເນາະ ຄູອາຈານເພິ່ນໄດ້ສິດສອນໃນຫຼາຍໆເລື່ອງ, ບໍ່ວ່າຈະເປັນການຈັດລາຍການວິທະຍຸ ລວມໄປເຖິງການເປັນພິທີກອນຕ່າງໆເນາະ. ຮູ້ສຶກວ່າຂ້ອຍເອງກະມີຄວາມດີໃຈ ຫຼືວ່າຮູ້ສຶກພາກພູມໃຈຫຼາຍ ແລະກະຄິດບໍ່ຜິດເລີຍທີ່ວ່າເລືອກຮຽນໃນສາຍນີ້. ການຮຽນສື່ສານມວນຊົນເປັນການຮຽນທີ່ໄດ້ໃຊ້ສັກກະຍະພາບຢ່າງເຕັມຕົວ, ເຊິ່ງນອກເໜືອຈາກການຮຽນທິດສະດີແລ້ວ, ນັກສຶກສາຈະໄດ້ປະຕິບັດຕົວຈິງ ໂດຍໄດ້ຮັບການແນະນຳຈາກອາຈານທີ່ມີຄວາມຊ່ຽວຊານທາງດ້ານວິຊາຊີບ ເຊັ່ນ ການຖ່າຍທຳສະແດງລະຄອນ ແລະ ລາຍການຕ່າງໆ, ການອອກແບບສື່ສິ່ງພິມ, ໂປສເຕີ, ແຜ່ນພັບ, ໃບປິວ, ວາລະສານ, ການເປັນພິທີກອນ, ນັກຂ່າວ, ນັກຈັດລາຍການວິທະຍຸ, ນັກໂຄສະນາ ແລະ ປະຊາສຳພັນ ເປັນຕົ້ນ. ສຸດທ້າຍນີ້ ພວກເຮົາສອງຄົນກໍຢາກເຊີນຊວນນ້ອງໆ ຫຼື ໝູ່ເພື່ອນຄົນໃດທີ່ຮຽນຈົບ ມ.7 ແລ້ວ ມາຮຽນສາຍດຽວ ຫຼື ມາເປັນຄອບຄົວດຽວກັບພວກເຮົາໄດ້. ແລະ ສຳລັບນ້ອງໆ ຫຼື ໝູ່ເພື່ອນຄົນໃດທີ່ສົນໃຈໃນພາກວິຊາທີ່ພວກເຮົາກຳລັງຮຽນຢູ່ ກໍສາມາດມາຮຽນໄດ້ທີ່ພາກວິຊາສື່ສານມວນຊົນ ຄະນະພາສາ ແລະ ມະນຸດສາດ ມະຫາວິທະຍາໄລສະຫວັນນະເຂດ. ສຳລັບທຸກໆຄົນສາມາດສອບຖາມຂໍ້ມູນເພີ່ມເຕີມໄດ້ທີ່ຊ່ອງທາງການຕິດຕໍ່ທາງດ້ານລຸ່ມໜ້າຈໍນີ້ໄດ້ເລີຍ. ຂໍຂອບໃຈສະຖານທີ່ໃນການຖ່າຍທຳ ມະຫາວິທະຍາໄລສະຫວັນນະເຂດ, ສະຖານີວິທະຍຸກະຈາຍສຽງແຂວງສະຫວັນນະເຂດ ແລະ ດີເທວ ໂປຣດັກຊັນ ເຮົາສ໌.